ສະບາຍດີທຸກຄົນ ພີ່ນ້ອງ ທັງຝັ່ງໄທ ແລະ ຝັ່ງລາວ ຫຼື ຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງນ້ອງເອິນຊາວລາວເດີ ມື້ນີ້. ແມ່ນ ມື້ນີ້ຊິມາຫໍ່ຂະໜົມເນາະ ຕຽມໃສ່ອັນບຸນກະຖິນມື້ອື່ນເນາະ. ມື້ນີ້ລະກະຕຽມຫໍ່ຂະໜົມໄວ້ ລະກະອັນມີອັນຫໍ່ເຂົ້າດອກດິນເນາະ ຢູ່ເຮືອນປ້າ. ນີ້ ຕອນນີ້ກໍກຳລັງຫໍ່. ດີ 1500 ເຮືອນເຮົານີ້ນະ. ສາວຈິກເປັນຄົນຕັດໃບຕອງເນາະ ປ້າເພິ່ນເປັນຄົນຫໍ່. ແມ່ກໍໃສ່ ແມ່ກໍໃສ່ ແມ່ກໍໃສ່. ຫໍ່ຂະໜົມດອກດິນ ງາມອີ່ຫຼີສີເພິ່ນນະ. ບັດນີ້ໄດ້ດອກດິນ ດອກດິນຊິມີຄຸນຄ່າ. ຢູ່ຝັ່ງໄທເຂົາຂາຍ. ບ້ານເຮົາຢູ່ດົງພຸ້ນ ດົງປ່າໜໍ່ໄມ້ຢູ່ພຸ້ນຫຼາຍ. ຄັນມີນ້ຳຕານມີຫຍັງລະເຮັດໃສ່ອັນນີ້ ເອົາ ເຂົາເຮັດໂຮງທານຫັ້ນນະ. ເອົາດອກດິນນີ້ມາໃສ່ລະໝາກເຂົ້າໄດ້ຊາມ ຊາມນີ້ໄປເຮັດເປັນນັ້ນລະກະຈ່າຍຄົນຢູ່. ນີ້ທຸກຄົນໄດ້ສອງໝໍ້ເລີຍ ປາເຕັມ ເຂົ້ານີ້ຍັງເຫຼືອຢູ່ທຸກຄົນ. ໝໍ້ເພິ່ນກໍໝໍ້ນ້ອຍໆ ພໍດີອັນໜຶ້ງ ຫຼາມແດ່ ເພິ່ນຊິເຮັດບັ້ງເຂົ້າຫຼາມແດ່ເນາະ ຕອນມັນເຫຼືອ. ໃຈເພິ່ນນະ ເພິ່ນເອົາໝາກກ້ວຍໃສ່ເນາະ. ເຮັດນີ້ແລ້ວ ແລ້ວກະຊິລົງໄປວັດກັບສາວຍິງ ມາແວ່ຫໍ່ນຳເພິ່ນນະ ເພາະວ່າເພິ່ນເຮັດຜູ້ດຽວ ສາວຍິງເພິ່ນກໍເລີຍມາແວ່ຫໍ່ນຳເພິ່ນ. ບໍ່ມີຄົນຫຼາຍ ມີຄົນຜູ້ດຽວ ໄປຢາກເຮັດອັນໃດກໍຢາກເຮັດ. ນີ້ທຸກຄົນໄດ້ສອງໝໍ້ ໝໍ້ໜຶ່ງນັ້ນປ້າເພິ່ນເອົາໄປອັນຄ້າງແລ້ວ ຍັງອີກໝໍ້ໜຶ່ງ ເພາະວ່າໝາກກ້ວຍຍັງຢູ່ ລາວວ່າຫໍ່ໃຫ້ເບິດໝາກກ້ວຍນີ້ກໍຢ່າແລ້ວ. ທຸກຄົນ ປ້າ ຍ່າງເຂົ້າມາເບິ່ງໃນຄົວລາວນະ ລາວເຮັດນ້ຳເຂົ້າປຸ້ນຕຽມໄວ້ ປ້າໂທ້ ໝໍ້ເຕັມໝໍ້ບັກໃຫຍ່ເລີຍພີ່ນ້ອງ. ນີ້ ອັນນີ້ຄືຂະໜົມທີ່ເພິ່ນຫໍ່ສາວຍິງເນາະ ແລ້ວກະໃນໝໍ້ນີ້ເປັນເຂົ້າຕົ້ມເດີທຸກຄົນ. ປ້າໂທ້ ເຂົ້າຕົ້ມຂະໜົມມີເບິດລາວ. ນີ້ ຕອນນີ້ກໍມາຮອດອັນວັດແລ້ວທຸກຄົນ ສາວຍິງເພິ່ນກໍໄດ້ລ້າງຜັກກະເສດເລີຍ. ນີ້ຄືຜັກກະເສດ. ປາດ ບັນຍາກາດກໍລົມໜາວຊະເຫຼືອເກີນ ໜາວໆ ແລ້ວມາລົງນ້ຳນີ້ ສາວຍິງວ່າບໍ່ຢາກໄຫວແລ້ວ ສາວຍິງວ່າ. ນີ້ ບັດນີ້ເຫຼືອແຫຼະ ໃຫ້ຜູ້ເຈົ້າຜູ້ຕາມກິນ ບັດນີ້ເຂົາ. ນີ້ ມາເດີທຸກຄົນ. ມາເດີ ມາເດີ ມາເດີ. ໂອ້ ມັນນົວເນາະ ປາແດກ. ເປັນຈັ່ງໃດຜູ້ຕຳ? ມາເດີ ມາເດີ ແຊບ. ນ້ອງມາເດີ ກິນນຳກັນເດີ. ເຮັດຫຍັງກໍຊ່ອຍກັນເນາະພີ່ນ້ອງ. ປະເທດເຂົາມັນເປັນແນວໃດຫັ້ນເດ້. ຕອນນີ້ສະເອິນກໍກຳລັງແກະກະທຽມເນາະ ປອກກະທຽມໄວ້ ຕຽມມື້ອື່ນ ຢູ່ຕຳບັກຫຸ່ງ. ແຊບເດີພີ່ນ້ອງ ກິນກັບຜັກກະເສດ. ຕຳໃສ່ໝາກກອກ ແຊບ ອອກສຸກ ລ້າງໄວ້ເດີແທ້. ນີ້ກໍມີອັນເຂົ້າເນາະ ໜຶ້ງເຂົ້າປາມ້ຽນເນາະທຸກຄົນ ເພາະວ່າຕອນນີ້ມັນກໍທ່ຽງແລ້ວ ເພນທ່ຽງເນາະ ເພນກໍຊິທ່ຽງ ມີສອງຫວດ. ອັນນີ້ກໍຊິເປັນຕົ້ມໜໍ່ໄມ້ເນາະ ຕົ້ມໜໍ່ໄມ້ຕຽມໄວ້ ເພິ່ນຊິຕຽມຊິແກງ. ນາງລາຕີບ້ານໜອງໄຮ ເພິ່ນກໍໄດ້ມາອະນຸໂມທະນາ. ກິນຫຍັງເຮີ້ຍ? ນີ້ ເພິ່ນຊິຕຳອັນ ຫອຍຕານີບໍ່? ຫອຍຕານີບໍ່? ເອີ ນັ້ນແຫຼະ ນັ້ນແຫຼະ. ລະວ່າພາສາໃດເນາະ? ຕອນນີ້ຊາວຍິງເພິ່ນກະກຳລັງຕຽມຊິຕຳອັນເຂົ້າເບືອເນາະ ຕຳຢານາງ ຕຳເຂົ້າເບືອ. ມື້ນີ້ຊາວຍິງໄດ້ເປັນແມ່ຄົວເດີພີ່ນ້ອງ ໄດ້ເປັນແມ່ຄົວຢູ່ວັດຢູ່ວາເດີມື້ນີ້ເດີ. ນີ້ເພິ່ນຊິຕຳແລ້ວພີ່ນ້ອງ ຕຳກ້ວຍທານີ. ມາເດີ ມາເດີພີ່ນ້ອງ ມາເດີ. ຕຳໝາກຫຸ່ງແລ້ວ ແລ້ວມາຕຳໝາກກ້ວຍບາດ. ເອີ ມາເດີພີ່ນ້ອງເອີຍ. ເຕັມຄົກບັກໃຫຍ່. ເອີ ພໍຢູ່ບໍ່? ກ້ານໜຶ່ງສອງກ້ານ ຈະໄປໄລ່ກໍໄປເອົາຢູ່ນະ. ລາບກ້ວຍຊະນີ ເຜັດໆ ນີ້ນະ ນົວ ໆ ຫອມປາແດກເດ້ ໃສ່ຫຼາຍແຊບຫຼາຍບໍ່? ເອີ ໃສ່ຫຼາຍແຊບຫຼາຍ. ເລື່ອງອັນນີ້ຂະໜົມ ຂະໜົມ ເຮັດຂະໜົມ ແຊບໆໆໆ ຊີມໆ ມັນເຂົ້າກັນໄດ໋ ແຊບອີ່ຫຼີເນາະ ເນາະ ນະ ໂອເຄ ຊັອກໂກແລັດ ໂອເຄ ຊັອກໂກແລັດລາວອະ ນ້ຳຕານໃສ່ເນາະ ເນາະ ເອີ ຢ່າເອົາມາ ມັນບໍ່ເຂົ້າກັນ ບໍ່ເປັນຕາກິນ ເອົາບໍ່ ໃສ່ບໍ່ ເຍືອງເອົາຍາຍ ຕື່ມ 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 ມັນບໍ່ພໍ ຫຼາຍ ຫຼາຍ ເອົາກະຕໍ່ກັນໄປຕາມເດີ ຄືນ ມາເຊົ້າເພິ່ນເມື່ອຄືນນີ້ເນາະ ປາແດກຫອຍ ເປັດ ຂອງກະແມ່ນ ເອົາໄດ້ອັນໜຽວບໍ່ ແກງໜໍ່ໄມ້ນະ ບໍ່ ເອົາພໍດີ ພໍດີຫຼາຍ ບໍ່ໃຫ້ເຈົ້າເອົາໄປເດີ ຕັກເສີບນະພີ່ນ້ອງ ກໍເລີຍຢູ່ໃນພຸ້ນລະເນາະ ເອີ ໃຫ້ຜູ້ຊາຍແດ່ ເອົາໄປແດ່ ອ້ວນຍາຍ. ນັ່ງຕາມເດ້ ຜູ້ຊາຍຫຼືວ່າຊ່າງ ເອີ ຜູ້ຊາຍ ໃຫ້ຜູ້ຊາຍແດ່ເດີ ນີ້ສາວຍິງເພິ່ນຕຳເຂົ້າເບືອພີ່ນ້ອງ. ນີ້ທຸກຄົນ ອັນນີ້ຄືສະຖານທີ່ເພິ່ນຕຽມໄວ້ເນາະ ມີໝາກກ້ວຍ ໝາກພ້າວ ໝາກຫຸ່ງ ຫົວປີ ຕຽມຕ້ອນຮັບກະຖິນ ຜ້າປ່າກະຖິນ ຜ້າປ່າກະຖິນ. ນີ້ ອັນນີ້ຄືອັນ ເພິ່ນເຮັດອັນ ຂາຍໝາກເບັງເນາະ ນາງເຖົ້ານາງແກ່ເປັນຜູ້ເຮັດ ເປັນຜູ້ຫຍິບ. ຄົນກະຖ່າຍ ຄົນກະຖ່າຍ. ນີ້ ຄົນເຮັດຂັນໝາກເບັງ. ຄົນເຮັດຂັນໝາກເບັງພີ່ນ້ອງ. ເພິ່ນເອົາມາແຊ່ໃສ່ນ້ຳໄວ້ໃນນີ້ເນາະ. ອັນນີ້ກໍເປັນມື້ກະກຽມ. ເພິ່ນຢ້ານມັນຫ່ຽວເນາະ ເພິ່ນກໍເລີຍຫົດນ້ຳ ແລ້ວກໍເອົາໃສ່ນ້ຳນຳເນາະ. ຕອນແຊບຈັ່ງມາຖ່າຍເອົາ ມັນຈະງາມ. ອື່ນ ຖ່າຍຕອນນີ້ມັນບໍ່. ນີ້ທຸກຄົນ ອັນນີ້ຄືທຸງທີ່ເພິ່ນປັກໄວ້ນະພີ່ນ້ອງ ປັກມ້ຽນ ທຸງສີນັ້ນສີນີ້ເນາະ ປັກຍາວໄປຮອດພຸ້ນ. ຝັ່ງທາງນີ້ກໍປັກຍາວໄປຈົນຮອດພຸ້ນ ຮອດອັນເຮືອນອັນປ້າເນາະ ເຮືອນປ້າໜອມທີ່ເຮົາໄປຫໍ່ ຫໍ່ອັນເຂົ້ານຳເພິ່ນເຊົ້ານີ້ແຫຼະ. ປາດ ພີ່ນ້ອງ ອັນ ມາ ອັນ ກັບມາເຮືອນປ້າອີກເນາະ ມາແຕ່ວັດແລ້ວ ມາແວ່ເຮືອນປ້າອີກແລ້ວ. ເພິ່ນເຮັດບັ້ງເຂົ້າຫຼາມ ເພິ່ນກໍເຮັດແລ້ວແລ້ວເນາະ ເຂົ້າດອກດິນຫັ້ນແຫຼະ ທີ່ເຫຼືອເພິ່ນຫໍ່ໝົກເນາະ ຫໍ່ໝົກ ຫຼືວ່າຫໍ່ຂະໜົມ. ນີ້ທຸກຄົນ ສຸກແລ້ວພີ່ນ້ອງ ມາເດີທຸກຄົນ ກິນນຳກັນເດີ. ປາດ ຮ້ອນ ລົມຢູ່ກໍຍັງຮ້ອນຢູ່ ຮ້ອນ. ນີ້ ເປັນຈັ່ງໃດສາວຍິງ? ໝົດອັນໜຶ່ງ. ມັນເປັນຈັ່ງໃດ? ບໍ່ໄດ້ຊີມໄດ້ເບິ່ງໄດ໋. ພໍດີ ສຳລັບເຮົາຜູ້ບໍ່ມັກຫວານ. ຕ້ອງໄດ້ເຮັດສະເພາະ. ນີ້ທຸກຄົນ ສາວຊິມາກິນ. ຄືບໍ່ເຫັນ ຕະເກົ່າລະໄປທາງໃດ? ອ້າວ ໄປໃສ? ຫໍ່ໃສ່ໝາກກ້ວຍພີ່ນ້ອງ ໝາກກ້ວຍ. ໄປເຫັນທີ່ຕຽງເນາະ ເຈົ້າຟ້າຫຼັງທາງນີ້ນະ. ໂອເຄເນາະທຸກຄົນ ຫຼັງຈາກທີ່ສາວເອິນກັບສາວຍິງລົງໄປຊ່ອຍວຽກເພິ່ນຢູ່ວັດແລ້ວ ກະຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ເນາະ. ຖ້າຜູ້ໃດມັກຄລິບນີ້ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລ້ວກະກົດກະດິ່ງແຈ້ງເຕືອນເນາະ. ສຳລັບມື້ນີ້ກະສະບາຍດີ ແລະ ສະຫວັດດີຈ້າ ບາຍບາຍ.